ທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ມາພົບມາພໍ້ກັນຄືເກົ່າກັບບ່າວຕູນພີ່ນ້ອງເນາະ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງເນາະ. ມື້ນີ້ຕອນນີ້ບ່າວຕູນກໍຢູ່ທີ່ສວນຫຼັງບ້ານຂອງແມ່ພີ່ນ້ອງເນາະ. ກະຍັງດຳເນີນຕໍ່ພີ່ນ້ອງ. ບ່າວຕູນໄດ້ຈ້າງປ້າສອງຄົນ ເພິ່ນມາເກັບກາເຟ, ແຕ່ວ່າມື້ວານນີ້ບ່າວຕູນຍັງບໍ່ທັນໄດ້ມາເບິ່ງວ່າເພິ່ນໄດ້ເທົ່າໃດ. ບ່າວຕູນຊິໃຫ້ເທື່ອດຽວເລີຍ ບາດດຽວເລີຍກັບມື້ນີ້. ມື້ນີ້ນີ້ເພິ່ນມາເກັບສອງຄົນ ແມ່ວ່າ ແມ່ວ່າຈັກແນ່. ນີ້ຂອງແມ່ພຸ້ນ ແມ່ເກັບຢູ່ພຸ້ນ ພີ່ນ້ອງເອີຍ. ກາເຟກໍຍັງເຫຼືອບໍ່ຫຼາຍພີ່ນ້ອງ. ມື້ນີ້ອາກາດທ້ອງຟ້າມືດຄຶ້ມພີ່ນ້ອງ, ລົມໜາວ ໜາວຕະຫຼອດພີ່ນ້ອງເອີຍ. ຈົນບໍ່ຢາກລຸກແຕ່ບ່ອນເວລານອນພີ່ນ້ອງເອີຍ. ໄປເບິ່ງທາງປ້າສອງຄົນ ເພິ່ນໄດ້ເກັບຫຼາຍປານໃດແລ້ວພີ່ນ້ອງ. ປາດ ໄດ້ເປັນສອບເລີຍ. ໂຢ ໄວເດີ. ມາຈັກຄົນມື້ນີ້? ນັກຮຽນ. ຮະ? ນັກຮຽນ. ສອງຄົນບໍ່? ເອີ. ກັບໃຜ? ຍັງອີກອັນ. ໂອ້ ມາຜູ້ດຽວ ສອງກັບແມ່. ເອີ. ມື້ວານນີ້ໄດ້ເທົ່າໃດມື້ວານນີ້? ມື້ວານນີ້ໄດ້ສອບເຄິ່ງ ມື້ນີ້ໄດ້ສອບໜຶ່ງ. ມອຍຈັ່ງໃດກໍ ມອຍກົກ. ສອບດຽວນີ້ເນາະ. ເອີ. ຍັງບໍ່ໄດ້ຫຍັງນີ້ ມັນຕົ້ມຕໍ່ຢາຍນີ້ແຫຼະ. ຈ້າ. ນີ້ພີ່ນ້ອງເອີຍ ມື້ນັ້ນນັ້ນເພິ່ນໄດ້ສອບເຄິ່ງ ຈັກໂລເນາະ ບໍ່ຈື່ລະ. 80 ໂລ. ເພິ່ນໄດ້ຢູ່ 240,000 ກີບມື້ນັ້ນ. ໂອເຄ ທຸກຄົນເນາະ ກະພໍດີບ່າວຕູນກໍໂທຫາທີມງານ ຊິຖາມທີມງານວ່າຊິໄດ້ໄປໃສແດ່ມື້ນີ້. ພໍດີທີມງານວ່າຊິເຂົ້າມາຫາ ພໍດີບ່າວຕູນກໍມາລໍຖ້າຢູ່ນີ້ເລີຍພີ່ນ້ອງ ຢູ່ສວນນີ້ເລີຍ. ດຽວຊິພາເລາະເບິ່ງວ່າຍັງມີໝາກຫຼາຍຢູ່ບໍ່. ໝາກກໍປະມານແບບນີ້ແຫຼະພີ່ນ້ອງເອີຍ. ໃຜຊິຢາກມາເກັບພີ່ນ້ອງ ໝາກກາເຟແບບນີ້. ໝູ່ມາໝູ່ກໍບໍ່ໄດ້ ໝູ່ກໍບໍ່ຢາກມາພີ່ນ້ອງເອີຍ. ກະແລ້ວອັນນີ້ນີ້ໜ້າຈະຖືກຕັດແຫຼະ ຕັດແບບຕອນພີ່ນ້ອງເອີຍ ຕອນໃຫ້ມັນແຕກໜໍ່ ເອົາໜໍ່ໃໝ່ໆ ງາມໆ ພໍດີເລີຍ. ອັນນີ້ມັນແກ່ແລ້ວພີ່ນ້ອງ ກາເຟນີ້ກໍໄດ້ເກືອບວ່າ 10 ປີແລ້ວ ກາເຟນີ້. ຕັ້ງແຕ່ບ່າວຕູນກໍຮຽນຢູ່ ມ.ປາຍພຸ້ນແຫຼະ ຢູ່ຫ້ອງ ມ.6 ມ.5 ມ.6 ນີ້ແຫຼະ. ນີ້ ມັນມີໝາກບໍ່ຫຼາຍພີ່ນ້ອງເອີຍ. ທີ່ຈິງນີ້ນ້ອງບອງວ່າຊິມາພີ່ນ້ອງ ວ່າຊິມາເກັບຊ່ອຍ ແຕ່ວ່ານ້ອງເພິ່ນກໍຄາພີ່ນ້ອງ ນ້ອງເພິ່ນຄາໄປເຮັດວຽກສູນລວມ ສູນລວມຂອງບ້ານ. ນີ້ກາເຟ ເພິ່ນໄປເຮັດວຽກສູນລວມຂອງບ້ານ ກໍຄືວຽກຊາວໜຸ່ມບ້ານ. ເພິ່ນຖາມຢູ່ມື້ວານນີ້ວ່າກາເຟນີ້ແລ້ວລະບໍ່? ບ່າວຕູນກໍຕົວະ ຕົວະນ້ອງເພິ່ນວ່າ ເອີ ແລ້ວແລ້ວ. ຄັນບໍ່ຕົວະນີ້ນ້ອງເພິ່ນຊິມາ ຄັນນ້ອງເພິ່ນມາພໍດີນ້ອງເພິ່ນຂາດທາງນັ້ນ ທາງວຽກເພິ່ນ ທາງວຽກສູນລວມຫັ້ນ ຕົວະວ່າ ເອີຍ ຊິແລ້ວແລ້ວ ແມ່ເກັບຄາວດຽວແລ້ວ ວ່າຊັ້ນ. ເພາະວ່ານ້ອງເພິ່ນວ່າຊິມານະ ອີ່ຕົນນ້ອງເພິ່ນ ນ້ອງເພິ່ນກະບໍ່ມີຄົນເຮັດວຽກ. ນີ້ ເອີ ທາງນີ້ຍັງຢູ່ພີ່ນ້ອງ ຍັງຢູ່ໃນລະຫວ່າງກາງນີ້ແຫຼະ ຍັງ ນີ້ ເອີ ຢູ່ບ່ອນນີ້ຍັງຢູ່ນີ້. ມື້ອື່ນມື້ຮືໜ້າຈະແລ້ວແຫຼະ ແມ່ເກັບ. ນີ້ ມັນເປັນປະມານນີ້ ກາເຟມັນແກ່ແລ້ວພີ່ນ້ອງ. ຈ້າງທາງປ້າເພິ່ນມາເກັບ ມາຊ່ອຍ. ທີ່ຈິງນີ້ເພິ່ນວ່າມາຊ່ອຍຫັ້ນແຫຼະ ແຕ່ແບບລາວກະບໍ່ມີຄືກັນພີ່ນ້ອງ. ທີ່ລາວມາຊ່ອຍ ເພາະວ່າລາວບໍ່ມີວຽກເຮັດຢູ່ເຮືອນພີ່ນ້ອງເອີຍ. ລາວວ່າຢາກມາຊ່ອຍ ແຕ່ບ່າວຕູນກະຕິດໃຫ້ເປັນກິໂລເລີຍໃຫ້ເພິ່ນ ເພາະວ່າຄອບຄົວເພິ່ນບໍ່ມີກາເຟ ມີແຕ່ເຂົ້າ ມີຢູ່ກາເຟແຕ່ບໍ່ທັນໄດ້ໝາກ ກໍມີແຕ່ເຂົ້າ ມີແຕ່ລູກຫຼານເພິ່ນໄປກ່ຽວເຂົ້າກ່ຽວນ້ຳ ໄປນອນຢູ່ພູເລີຍ. ເພິ່ນຢູ່ຜູ້ດຽວຢູ່ເຮືອນ ກໍບ່າວຕູນກໍໄປຫາເພິ່ນ ວ່າຄັນວ່າງກໍມາເກັບຊ່ອຍກໍໄດ້ ເກັບນຳແມ່. ເພິ່ນກໍວ່າ ຄືບໍ່ບອກແຕ່ດົນ ເພິ່ນວ່າ ເພິ່ນຢູ່ແຫຼະ ເພິ່ນບໍ່ມີວຽກເຮັດ ເພິ່ນວ່າ. ບ່າວຕູນກໍວ່າ ຖ້າແຕ່ໝູ່ໄປບອກ ຄືບໍ່ມາເກັບເລີຍ ເພິ່ນວ່າບໍ່ກ້າ ເພິ່ນວ່າ. ທາງປ້າເພິ່ນ ກະ ມີແຕ່ວ່າຕອນແລງບ່າວຕູນກໍຊິ ບັດຫຼັງຈາກມາແຕ່ພຸ້ນລະ ໄປກັບທີມງານຈັກໜ່ອຍ. ໄດ້ຍິນຂ່າວວ່າທີມງານເຮົາຊິໄປເມືອງກະລຶມພີ່ນ້ອງເອີຍ ຈະໄດ້ເດີນທາງໄປເມືອງກະລຶມບາດນີ້ ເດີນທາງໄປເມືອງກະລຶມ. ມີພາລະກິດ ເພາະວ່າບ່າວຕຽງເພິ່ນມີເຄື່ອງ. ໂອເຄ ມານັ່ງຄຸຍກັນຢູ່ນີ້ກ່ອນພີ່ນ້ອງເອີຍເນາະ. ເພາະວ່າບ່າວຕຽງເພິ່ນມີເຄື່ອງ ມີເຄື່ອງປະມານຢູ່ ເພິ່ນວ່າເທົ່າໃດ 100 ຫຼືວ່າ 200 ນີ້ແຫຼະ ຊິໄປແຈກເຂດຊົນນະບົດພຸ້ນແຫຼະ ເຂດຊົນນະບົດອີ່ຫຼີອີ່ຫຼໍເລີຍພີ່ນ້ອງເອີຍ. ດຽວເປັນຈັ່ງໃດກໍລໍຖ້າເບິ່ງນຳກັນວ່າທາງທີມງານເຮົາປຶກສາກັນໄດ້ແນວໃດ. ເພາະວ່າຄົນທີ່ເຄີຍໄປເທື່ອໜຶ່ງນີ້ແມ່ນບ່າວເຈັບເຄີຍໄປພີ່ນ້ອງ. ບ່າວເຈັບໄດ້ເຄີຍໄປເທື່ອໜຶ່ງແລ້ວ ແລ້ວກະຊິແມ່ນບ່າວເຈັບພາໄປບາດນີ້. ບ່າວຕູນກໍເຄີຍໄປແຕ່ກີ້ ໄປເມືອງກະລຶມ ສະໄໝຮຽນແຕ່ກີ້ ໄປກິລາພີ່ນ້ອງເນາະ. ແຕ່ວ່າຢ້ານລືມທາງແລ້ວບາດນີ້ ໄປແຕ່ຮອດເມືອງຊື່ ບໍ່ໄດ້ໄປກາຍເມືອງ ບໍ່ໄດ້ໄປແບບເຂດຊົນນະບົດອີ່ຫຼີອີ່ຫຼໍ ຍັງບໍ່ເຄີຍໄດ້ໄປ. ມີແຕ່ວ່າລໍຖ້າເບິ່ງນຳກັນພີ່ນ້ອງເນາະ ກໍຍັງຊິໄດ້ປຶກສາຫາລືກັນກັບທີມງານວ່າຊິເອົາຈັ່ງໃດ. ຄັນຖາມວ່າໃນຂອບເຂດນີ້ນີ້ມີບໍ່ຄົນທີ່ຂາດແຄນ ຄົນທີ່ເຮົາພໍຈະໃຫ້ໄດ້ ມັນກໍມີ ແຕ່ຄັນທຽບກັບເຂດເມືອງ ເຂດຊົນນະບົດຢູ່ດອຍ ຢູ່ພຸ້ນໜັກກວ່າຢູ່ນີ້ພີ່ນ້ອງເອີຍ. ຢູ່ນີ້ຍັງວ່າໄຄແນ່ ແບບວ່າໄດ້ຮັບຈ້າງແນວນີ້ພີ່ນ້ອງ. ແຕ່ວ່າເຂດພຸ້ນນີ້ບໍ່ມີແຮງຍາມນີ້ພີ່ນ້ອງ. ໂອເຄ ໄປເລາະໄປນຳ ແລ້ວກະຄຸຍໄປນຳ ແລ້ວກະຍ່າງໄປນຳພີ່ນ້ອງ. ເລາະເບິ່ງນີ້ແຫຼະ ສວນກາເຟ. ໂອ້ ໝາກບໍ່ຢາກຫຼາຍພີ່ນ້ອງນີ້ ບໍ່ຢາກຫຼາຍປານໃດ. ໜາວ. ບ່າວຕູນກໍໄດ້ນຸ່ງເສື້ອແບບນີ້ແຫຼະ ມັນໜາວຢູ່ບ້ານແດ່ ແຕ່ມັນກໍກັນໜາວບໍ່ໄດ້ ມັນຍັງເຢັນຢູ່. ດຽວຖ້າໄດ້ໄປໃນເມືອງ ມື້ນັ້ນໄປໃນເມືອງກໍເບິ່ງຢູ່ ເຄື່ອງຂອງຢູ່ໃນເມືອງ ບໍ່ເຫັນເສື້ອແບບບ່າວໂກນຸ່ງພີ່ນ້ອງ ແບບບ່າວໂກນຸ່ງຄັກຢູ່. ຢູ່ນີ້ ຢູ່ກົກພີ່ນ້ອງເອີຍ ນີ້ ນີ້ກົກອັນນີ້ຍັງບໍ່ທັນໄດ້ເກັບຈັກເທື່ອນີ້. ດຽວຈັກໜ່ອຍຊິພາໄປເບິ່ງປ້າເກັບມື້ວານນີ້ ເພິ່ນໄດ້ເທົ່າໃດ. ເພິ່ນວ່າສອບເຄິ່ງ. ໂອເຄ ໃນລະຫວ່າງລໍຖ້າທີມງານມາຫາ ພີ່ນ້ອງກໍຊິພາເລາະຢູ່ນີ້ກ່ອນ. ນີ້ ດຽວຊິຖາມເພິ່ນ. ຫາງານຢູ່ດົງໃຫ້ໄປ. ບໍ່ມີໃຜເລີຍບໍ່ຢູ່ເຮືອນ? ມີແຕ່ພໍ່ບໍ່? ຄົນອື່ນໄປໃສໝົດ? ໄປກ່ຽວເຂົ້າບໍ່ ຫຼືວ່າໄປເກັບກາເຟ? ກ່ຽວເຂົ້າ. ແວ່ກາເຟໄປ. ອັນນີ້ໜ້ອຍແຫຼະ ມັນກາເຟຢູ່ແຫຼະ. ເອົາໄປແລກກາເຟຕໍ່. ອັນໃດເດ້ ເຮືອ ເຕັມເກະກັດ. ໂອເຄ ມີແຕ່ວ່າຕອນແລງຊິມາຕິດບາດດຽວເດີ. ເສັງ ເຈົ້າໄປອາກຈຸຕິດບລັດເລີຍ ມາຈ່າຍບາດດຽວເລີຍ ວ່າກັບຕົວມື້ວານເລີຍຫັ້ນນະ ຊິຕິດພ້ອມກັນເລີຍວ່າໄດ້ເທົ່າໃດ. ມື້ອື່ນກໍຄັນບໍ່ໄດ້ໄປໃສກໍມາເກັບອີກ ຄັນບໍ່ໄດ້ໄປທາງໃດ. ເສັງ. ໂອເຄ ໄປພີ່ນ້ອງ ຊິເລາະໄປທາງເທິງ. ໂອ້ ນີ້ກາເຟບໍ່ຢາກມີນ້ຳໜັກພີ່ນ້ອງ ບໍ່ຢາກມີນ້ຳໜັກຫຼາຍປານໃດ. ໂອ້ ມີໝາກຂາມກໍມີຢູ່ນີ້ ມີໝາກແລ້ວ ແຕ່ວ່າຍັງມີໝາກບໍ່ຫຼາຍ. ໄປ ຢູ່ນີ້ແຫຼະພີ່ນ້ອງເອີຍ ນ້ອງບອງ ນ້ອງບອງມາເງາະເທົ່ານັ້ນ ຢູ່ນີ້ແຫຼະ. ໃສ່ວ່າຄົນດຽວ ໃສ່ວ່າເກັບຄົນດຽວ. ນີ້ໝູ່ໄມ່ໄວ້ ແຕ່ເສື້ອຜ້າເຕີຍ. ກໍເນາະແມ່ນາກ ຄັນວ່າເກັບຄົນດຽວສອງຄົນພີ່ນ້ອງເອີຍ. ມື້ນີ້ອັນນີ້ກໍຄືແມ່ເຖົ້າພີ່ນ້ອງ ແລະແມ່ເຖົ້າເຮືອນຕິດກັນ ເພິ່ນກໍບໍ່ໄດ້ໄປໃສຄືກັນ. ໃນເມື່ອວ່າເພິ່ນບໍ່ໄດ້ໄປໃສ ບ່າວຕູນກໍ ບ່າວຕູນບອກແມ່ວ່າ ຜູ້ໃດວ່າງຫັ້ນນະ ຜູ້ໃດວ່າງກໍບອກມາເກັບ ແບບຜູ້ເຖົ້າ ພີ່ນ້ອງ ຜູ້ເຖົ້າ ຜູ້ທີ່ໄປໄກບໍ່ໄດ້ ກໍມີແຕ່ພີ່ນ້ອງເຮົາແຫຼະສອງຄົນນະ ແບບຜູ້ເຖົ້າ ຜູ້ທີ່ໄປໄກບໍ່ໄດ້ ກໍມາເກັບຢູ່ນີ້ ຄືຄົນໜຸ່ມ ຄົນໜຸ່ມ ແຕ່ວ່າຄົນຢູ່ໃນບ້ານນະ ຄັນຖ້າວ່າຄົນໜຸ່ມນີ້ ສູ່ຄົນສູ່ມີນະ ມີສວນຂອງຕົວເອງ ຊິຮັບຈ້າງບໍ່ທັນ. ຄົນມາແຕ່ນອກນະ ເຂົາບໍ່ເກັບ ແບບກາເຟຂີ້ຫຼ້າອັນນີ້ເຂົາເຈົ້າບໍ່ເກັບ. ເຈົ້າມາໄກແລ້ວກໍຢາກເກັບແບບກາເຟແບບດົກເລີຍ ຢາກໄດ້ແບບວ່າໃນມື້ໜຶ່ງກໍ 3-4 ແສນເລີຍ 4-5 ແສນຈັ່ງຊີ້. ກາເຟແບບຂອງບ່າວຕູນນີ້ ເຊົາ ໝູ່ຊິເອົາ ພີ່ນ້ອງເອີຍ. ບໍ່ວ່າກັນເນາະ ບໍ່ເປັນຫຍັງເນາະ ກໍເຂົ້າໃຈ. ເນາະ ແມ່ນແຕ່ວ່າຕອນແລງບ່າວຕູນກໍບາງເທື່ອຕອນແລງນີ້ ປະມານມືດໆຄ່ຳໆ ຊິໄດ້ລົງໄປຫານ້ອງບອງເພິ່ນ ພີ່ນ້ອງເນາະ. ບາງເທື່ອກໍຊິໄດ້ໄລຟ໌ສົດ ດົນແລ້ວບໍ່ໄດ້ໄລຟ໌ສົດ ພີ່ນ້ອງ. ກໍລໍຖ້າເບິ່ງນຳກັນ ພີ່ນ້ອງເອີຍ. ບ່າວຕູນບາງເທື່ອກໍຊິລົງໄປໄລຟ໌ສົດກັບນ້ອງເພິ່ນ ແຕ່ມັນເດິກໆແດ່ ປະມານ ຖ້າຄືເຮົາໄປກັບທີມງານນີ້ ສ່ຳຊາຊິໄດ້ກັບເຮືອນມັນເດິກ ພີ່ນ້ອງເອີຍ 9 ຫາ 10 ໂມງພຸ້ນແຫຼະ. ຢ້ານພໍ່ແມ່ພີ່ນ້ອງນອນແລ້ວສ່ຳນັ້ນ. ຈັ່ງໃດກໍຢ່າຟ້າວຫຼັບ ຢ່າຟ້າວນອນ ພີ່ນ້ອງ. ຕອນແລງຊິໄດ້ໄປໄລຟ໌ສົດ ດົນແລ້ວບໍ່ໄດ້ໄລຟ໌ສົດກັບນ້ອງບອງເພິ່ນ. ຊິໄດ້ໄປຫຼິ້ນຢູ່ເຮືອນນ້ອງເພິ່ນ. ມື້ວານນີ້ ມື້ວານນີ້ເດີພີ່ນ້ອງເອີຍ ມື້ວານນີ້ນີ້ ບ່າວຕູນບໍ່ໄດ້ຖ່າຍນ້ອງເພິ່ນຕອນໄປສົ່ງເມືອເຮືອນ ເພາະວ່ານ້ອງເພິ່ນເມື່ອຍ ເມື່ອຍ ໄປເຮືອນບ່າວນົງ ຈັກໄປກິນຫຍັງມາ ຖາມວ່າກິນເບຍບໍ່? ບໍ່. ກິນເຫຼົ້າບໍ່? ບໍ່. ແຕ່ວ່າ ເຂົາວ່າຈັ່ງໃດ ພີ່ນ້ອງຂອງບ່າວນົງ ແບບສ່ວນຫຼາຍມີແຕ່ຜູ້ຍິງຢູ່ຫັ້ນ ເຂົາເຈົ້າເຕັ້ນ ພີ່ນ້ອງເຕັ້ນ ແລ້ວກະດ້ວຍຄວາມວ່າເຂົາເຈົ້າເຄີຍເຫັນນ້ອງບອງໃນໂທລະສັບຫັ້ນນະ ຈັກຜູ້ນີ້ຈັກຜູ້ນັ້ນມາເວົ້ານຳຊີ້ນະ ມາເວົ້ານຳ ແລ້ວມາຖ່າຍຮູບເປັນຫຍັງກໍມີ ແລ້ວກະເຕັ້ນຟ້ອນຢູ່ຫັ້ນ ວ່າຢາກເຕັ້ນ ແບບດ້ວຍຄວາມແບບເຂົາເຈົ້າເຫັນວ່ານ້ອງບອງເຕັ້ນ ຕອນຢູ່ເຮືອນວ່ານ້ອງບອງເຕັ້ນງາມ ນ້ອງບອງເຕັ້ນ ສອນເຕັ້ນແດ່ ແຕ່ທີມງານເຮົາບໍ່ໄດ້ຖ່າຍຊື່ໆ ເພາະວ່າມີສຽງຕູ້ສຽງເພງບໍ່ໄດ້ຖ່າຍ. ນ້ອງບອງກໍເຕັ້ນ ກໍຫຼາຍຄົນມາແຫຼະ ມາຂໍນຳບ່າວຕູນວ່າ ບ່າວຕູນ ຂໍເດ້ ຢ່າວ່າກັນເດ້ ເຕັ້ນກັບນ້ອງບອງ ບໍ່ໄດ້ວ່າຫຍັງດອກ ຊິວ່າອີ່ຫຍັງກໍຕາມສະບາຍ ແບບເຕັ້ນ ບໍ່ແມ່ນຊິເຕັ້ນແບບວ່າແນວແບບຂີ້ຮ້າຍ ພີ່ນ້ອງເອີຍ ເຕັ້ນແບບສາມັກຄີ ເຕັ້ນມ່ວນ ເຕັ້ນແບບເຕັ້ນມ່ວນຊື່ໆນີ້. ແຮ່ງນ້ອງບອງນຸ່ງສິ້ນມື້ວານນີ້ ແບບທາງພຸ້ນກໍເບິ່ງແບບ ໂອ້ ມັນແບບ ມັນເປັນແບບຄືຜູ້ຍິງລາວຫັ້ນນະ ແບບຜູ້ຍິງລາວໂດຍແທ້ເລີຍ ນ້ອງບອງນຸ່ງສິ້ນ. ເພິ່ນໄດ້ໄປສົ່ງນ້ອງເພິ່ນ ນ້ອງເພິ່ນກໍວ່າເມື່ອຍ ເພິ່ນໄດ້ເມື່ອຍ ເພິ່ນກໍ ບ່າວຕູນກໍໃຫ້ນ້ອງເພິ່ນອາບນ້ຳພັກຜ່ອນວ່າຊັ້ນ ອາບນ້ຳພັກຜ່ອນຄັນເມື່ອຍ. ພໍດີບ່າວຕຽງມາຕອນແລງ ບ່າວຕູນຄາວຽກເລີຍຕອນນັ້ນ ໄປຫາພີ່ອ້າຍ ຢູ່ເຮືອນພີ່ອ້າຍ ບ່າວຕຽງໂທມາວ່າ ນ້ອງຢູ່ເຮືອນບໍ່ ລົງມາຫາໄດ້ບໍ່ ຢູ່ເຮືອນນ້ອງບອງ. ໂອ້ ຄິດວ່າ ພໍດີວ່າບໍ່ ກະເທີໄດ້ມາເຮືອນພີ່ອ້າຍ ກຳລັງເຮັດວຽກຢູ່ພີ່ນ້ອງ ກໍເລີຍບໍ່ໄດ້ລົງໄປຫາບ່າວຕຽງເພິ່ນມື້ວານ. ໂອເຄ ພີ່ນ້ອງເອີຍ ແຕ່ເນາະ ນີ້ທາງນີ້ກໍປະມານນີ້ ກາເຟເນາະ. ນີ້ ໄກ່ບ່າວຕູນກໍ ເຫັນໄກ່ ເວົ້າເລື່ອງໄກ່ເລີຍ ໄກ່ບ່າວຕູນກໍເລີ່ມຕາຍພີ່ນ້ອງເອີຍ ພະຍາດ. ຜູ້ໃດມີວິທີແກ້ພະຍາດໄກ່ແດ່ ແນະນຳແດ່ເດີພີ່ນ້ອງເອີຍ. ຊິໃສ່ຢາບໍ່ ຫຼືວ່າຊິໃສ່ຢາພື້ນເມືອງແນວໃດມັນດີນະພີ່ນ້ອງ. ໄກ່ບ່າວຕູນຊື້ມາ ເລີ່ມຕາຍ. ນີ້ກໍຕາຍແລ້ວ ໂຕແມ່ຍັງແຕ່ລູກນ້ອຍຫົກໂຕ. ຄືຈັ່ງຊີ້ນະ ແຄ່ນີ້ຢູ່ຈັ່ງຊີ້ພີ່ນ້ອງ. ແຕ່ວ່າເກັບແລ້ວຊຸດນັ້ນນະ ຢູ່ບ່ອນນີ້ນີ້ ນ້ອງບອງມາເກັບຕອນນັ້ນ ແຕ່ວ່າຍັງບໍ່ທັນໄດ້ສຸກເບິດ. ອັນນີ້ສຸກເບິດແລ້ວນີ້. ໂອ້ ແຕ່ກີ້ມັນເປັນປ່າກ້ວຍພີ່ນ້ອງ ຢູ່ນີ້ ຕອນແລກໆນີ້ນະ ເປັນປ່າກ້ວຍ ແມ່ປູກກ້ວຍ ກໍພໍໄດ້ມີລາຍໄດ້ຢູ່ ແຕ່ວ່າໄດ້ບໍ່ສູງພີ່ນ້ອງ. ປູກປົນກັນເລີຍ ທັງກ້ວຍ ທັງກາເຟ ຫຼາຍຢ່າງເລີຍເພິ່ນປູກ. ສະເພາະມັນບໍ່ງາມ ມັນກໍຍາດກັນພີ່ນ້ອງ ມັນກໍຍາດກັນເກີດ ມັນກໍຍາດກັນເຕີບໂຕ. ກ້ວຍກໍວ່າກ້ວຍແຫຼະຢາກງາມ ກາເຟວ່າກາເຟຢາກງາມ ມັນກໍຍາດກັນຢູ່ຫັ້ນແຫຼະ. ຜູ້ນີ້ງາມໜ້ອຍໜຶ່ງ ຜູ້ນັ້ນງາມໜ້ອຍໜຶ່ງ ມັນບໍ່ໄດ້ງາມເຕັມເລີຍ. ຊິແມ່ນປະມານແບບນັ້ນພີ່ນ້ອງເນາະ. ໂອເຄພີ່ນ້ອງເອີຍເນາະ ກໍບໍ່ໄດ້ມີຫຍັງຫຼາຍສຳລັບຄລິບນີ້ ມີແຕ່ບ່າວຕູນມາອັບເດດໃຫ້ເບິ່ງວ່າມື້ນີ້ມີຄົນມາເກັບກາເຟບໍ່ເນາະ. ກໍຖືວ່າມື້ນີ້ກໍມີພີ່ນ້ອງ ມື້ວານນີ້ກໍມີຄືກັນ. ມື້ນີ້ກໍມີສອງຄົນພີ່ນ້ອງ ລວມສາມກັບແມ່. ພຸ້ນ ອັນນີ້ຄົນໜຶ່ງ ອັນນີ້ຄົນໜຶ່ງ ພີ່ນ້ອງເອີຍ ເພິ່ນມາເກັບກາເຟ. ຍອມຮັບວ່າຜູ້ເຖົ້າ ຍອມຮັບວ່າຜູ້ເຖົ້າເກັບກາເຟນີ້ມັນງາມ ເພິ່ນເກັບແບບວ່າບໍ່ໄດ້ຮູດບໍ່ໄດ້ຫຍັງຫັ້ນນະ ຄືແບບເພິ່ນເກັບກາເຟເພິ່ນເອງເລີຍ ງາມ ເພິ່ນເກັບ ບໍ່ແມ່ນວ່າຊິຮູດຊິຫັກ ແບບຄືໄວລຸ້ນຫັ້ນນະ ໄວລຸ້ນເກັບມັນຟ້າວພີ່ນ້ອງເອີຍ ຟ້າວແບບຟ້າວຢາກໄດ້ຫັ້ນນະ ແບບຈັບປຸບໆໆ ບາງກົກກໍຫັກ ບາງກົກກໍອັນນີ້ພີ່ນ້ອງ. ແຕ່ຜູ້ເຖົ້າເພິ່ນເກັບແບບຊ້າໆ ພີ່ນ້ອງ. ໂອເຄພີ່ນ້ອງເນາະ ກໍສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ວ່າປະມານນີ້ເນາະ. ແຕ່ບ່າວຕູນກໍຍັງລໍຖ້າທາງທີມງານມາແຕ່ບ້ານບ່າວອານົງ ເພາະວ່າໂທຫາເມື່ອກີ້ນີ້ ທີມງານວ່າຊິມາຫາບ່າວຕູນຢູ່ເຮືອນ. ກະມີແຕ່ບ່າວຕູນຊິລໍຖ້າຢູ່ເຮືອນນີ້ແຫຼະ ທາງທີມງານມາຫາ ແລ້ວກະບັດແລ້ວກະຊິໄປບ້ານທົ່ງຫວາຍບໍ່ ໄປຫາທາງນ້ອງທາງນຸ່ງແຖວນັ້ນ ໄປຫານ້ອງສາລີ ນ້ອງຮານຈັ່ງຊີ້. ເພາະວ່າມື້ວານນີ້ບ່າວຕຽງເພິ່ນໄປແລ້ວ ບາງຄົນເພິ່ນບໍ່ໄດ້ຢູ່ເຮືອນພີ່ນ້ອງເອີຍ ກໍຍັງໄດ້ໄປຮອບສອງນີ້ອີກ. ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກະຊິຂໍຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງ ພໍ່ແມ່ພີ່ນ້ອງເນາະ. ກະກ່ອນອື່ນໝົດຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບ. ຖ້າຜິດພາດປະການໃດ ເວົ້າຈາໃດບໍ່ຖືກບໍ່ຕ້ອງ ກໍສາມາດຕຳໜິຕິຊົມໄດ້. ບ່າວຕູນກະຍິນດີທີ່ຈະປັບປຸງຕົວເອງ ພີ່ນ້ອງເນາະ. ໂອເຄ ມີແຕ່ວ່າພົບກັນໃໝ່ຄລິບນີ້ ບ່າວຕູນຂໍກ່າວຄຳວ່າ ສຳບາຍດີເດີ ພີ່ນ້ອງເອີຍເນາະ. ໄປແລ້ວ ພີ່ນ້ອງເອີຍ.